ສະບາຍດີ, ມື້ນີ້ວັນທີ 17 ເດືອນ 1 2026 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່, ຊຶ່ງເປັນຜົນໃຫ້ອາເມລິກາກໍຢາກປະຕິບັດການພິເສດຢູ່ກຣີນແລນ. ອັນນີ້ຖືວ່າເປັນເຫດການໜຶ່ງເນາະ ທີ່ຢາກຍຶດກຣີນແລນ. ເພາະວ່າຫຍັງ? ກຣີນແລນເປັນແຫຼ່ງຊັບພະຍາກອນທຳມະຊາດເນາະ. ສະນັ້ນ ການທີ່ຈະປະກາດວ່າຍຶດກຣີນແລນ ຍຶດອີ່ຫຍັງຕ່າງໆນານາ ທີ່ຈິງມັນເປັນແຜນຂອງອາເມລິກາຫັ້ນແຫຼະເນາະ. ການຍຶດກຣີນແລນເຮັດໃຫ້ທົ່ວໂລກນີ້ນະ ເກີດຄວາມກັງວົນເນາະ, ເກີດຄວາມກັງວົນວ່າມັນຢາກຍຶດປະເທດໃດມັນກໍຍຶດ, ບໍ່ມີຫຼັກລ້າຫຼັກການ. ແຕ່ຄວາມເປັນຈິງແລ້ວມັນ ອາເມລິກາຈະໃຫ້ນາໂຕ້ຫັ້ນແຫຼະຍຶດເນາະ. ດຽວນີ້ກຳລັງນາໂຕ້ນີ້ພາກັນແຫ່ເຂົ້າໄປ ເວົ້າຊັ້ນຊະ ໄປຢູ່ກຣີນແລນເພື່ອຕ້ານອາເມລິກາ. ແຕ່ຄວາມເປັນຈິງ ອັນນີ້ຄືແຜນຍຶດກຣີນແລນຂອງອາເມລິກາ, ເພາະວ່ານາໂຕ້ແມ່ນໃຜເນາະ? ແມ່ນໃຜນາໂຕ້? ກໍອາເມລິກາ 90 ເປີເຊັນແມ່ນອາເມລິກາ, ນາໂຕ້ຫັ້ນແມ່ນອາເມລິກາ 90 ເປີເຊັນ. ສະນັ້ນຜູ້ທີ່ຈະສົ່ງໄປຮ່ວມ ເບິ່ງຕົວເລກແລ້ວເປັນຕາຢ້ານເດ້ເນາະ, ຕໍ່ຕ້ານອາເມລິກາວ່າຊັ້ນ. ອີຕາລີສົ່ງທະຫານໜຶ່ງຄົນ ໂອ້ຍ ໄປຮ່ວມຮົບກັບກຣີນແລນໜຶ່ງຄົນ. ໃຜອີກສົ່ງໄປ? ຖືວ່າແຕ່ລະປະເທດສົ່ງໄປນຳສອງສາມຄົນນີ້. ເວົ້າວ່ານາໂຕ້ສົ່ງກຳລັງເຂົ້າໄປຊ່ວຍກຣີນແລນ, ຝຣັ່ງສົ່ງໄປສາມຄົນ. ອັນນີ້ເຫັນບໍ່? ປານນັ້ນປະກາດວ່າ ຜູ້ໃດແຕະຕ້ອງກຸ່ມນາຕອກນາໂຕ້ ພວກເຮົາຈະສົ່ງທັບເຂົ້າໄປ. ຝຣັ່ງສົ່ງສາມຄົນ. ອັນນີ້ເປັນເລື່ອງຕະຫຼົກ ເລື່ອງຕະຫຼົກ. ເພາະວ່າຫຍັງ? ດຽວນີ້ຊິມາເວົ້າຄືນໃຫ້ຟັງ ເວົ້າເລື່ອງເວເນຊູເອລາເນາະ. ເວເນຊູເອລານີ້ກໍຖືວ່າເປັນການສົມຮູ້ຮ່ວມຄິດຂອງພວກຂາຍຊາດພາຍໃນ. ອັນນີ້ບໍ່ມີທິດທາງອື່ນອີກແລ້ວເນາະ, ເພາະທະຫານທີ່ໄປຮັກສາຕົວຂອງມາດູໂຣເນາະ ເປັນກຳລັງພິເສດຈາກກິວບາເນາະ ຈຳນວນ 32 ຄົນນັ້ນ ໄດ້ຮັບການຝຶກຝົນ ໄດ້ຮັບການເຂົ້າຢູ່ໃນສະໜາມຮົບຈິງເນາະ ຮ່ວມກັບໜ່ວຍອື່ນໆຂອງຣັດເຊຍເນາະ ໃນການສູ້ຮົບສູ້ຫຍັງ ຫຼືວ່າປະຕິບັດການທຸກຢ່າງ ເຂົາເຄີຍຮ່ວມ ແລະ ມີຜົນງານສູງສຸດເນາະ ຊຶ່ງສາມາດເຊື່ອໃຈໄດ້. ແຕ່ເປັນຫຍັງເນາະ ຈຶ່ງຄ່ອຍວ່າພາກັນເສຍຊີວິດ? ກໍຍ້ອນຄົນພາຍໃນເນາະ ຄົນພາຍໃນ ຊຶ່ງເຂົາເຈົ້າເຫຼົ່ານີ້ນະ ມາປົກປ້ອງມາດູໂຣ, ແຕ່ວ່າຫົວໜ້າເນາະ ຜູ້ທີ່ຮັກສາຄວາມປອດໄພຂອງມາດູໂຣເປັນຄົນຂາຍຊາດ. ສະນັ້ນກຳຈັດຜູ້ທີ່ຮັກສາຕົວຂອງມາດູໂຣມັນງ່າຍເນາະ ເພາະຄວາມໄວ້ວາງໃຈຊຶ່ງກັນແລະກັນ. ອັນນີ້ຍ້ອນຫຍັງ? ກໍຍ້ອນຫູເບົາ ຄິດວ່າຕົວເອງຊິໄດ້ເງິນ 50 ລ້ານໂດລາເນາະ ກໍເລີຍເຮັດປະຕິບັດການໂຕນີ້ເກີດຂຶ້ນ. ແລ້ວເພື່ອປິດອຳ ບໍ່ຢາກໃຫ້ເຂົາຮູ້ຮອດຕົວເອງຫັ້ນນະ ບໍ່ຍອມໜີເນາະ ຄິດວ່າຕົວເອງນີ້ຕ້ອງມີຄົນເຊື່ອໃຈຈັ່ງຊັ້ນຈັ່ງຊີ້ ຫຼືບໍ່ກະຜູ້ທີ່ຢູ່ຂ້າງຫຼັງເນາະ ຜູ້ຂ້າງຫຼັງຫັ້ນອີກ ຍົວະໃຊ້ອີກ ບໍ່ຍົວະໃຊ້ກໍບີບໃຫ້ໃຊ້ເນາະ ເພາະວ່າຢາກບໍ່ຢາກຕຳແໜ່ງຢູ່ໃນມືເຂົາເດ້. ຄັນເຂົາຢາກປົດຕຳແໜ່ງກໍປົດໄດ້ ເຂົາຢາກຍ້າຍຕຳແໜ່ງກໍຍ້າຍໄດ້. ໃນເວລານັ້ນຕົວເອງບໍ່ມີຄວາມໝາຍຫຍັງໝົດ. ຍ້ອນຫຍັງ? ກໍຍ້ອນຄວາມບໍ່ຮັກຊາດຫັ້ນແຫຼະເນາະ. ຕາມທຳມະດານີ້ ເຈົ້າມີຂ່າວຫຍັງເຈົ້າຕ້ອງລາຍງານ ປະຊຸມກັນ ລາຍງານກັນເນາະ. ແຕ່ອັນນີ້ປິດບັງໝົດ ປິດບັງບໍ່ແລ້ວ ຍັງໄປສັ່ງປິດລະບົບອີ່ຫຍັງຕ່າງໆ ທີ່ວ່າປົກປ້ອງນ່ານຟ້າຫັ້ນເນາະ. ໃນທີ່ສຸດແລ້ວ ມາດູໂຣກໍສັ່ງຈັບໃຜກໍຈັບຫັ້ນແຫຼະ ຕົວການລະ. ສິ່ງທີ່ອາເມລິກາໄດ້ໄປອາດຈະເປັນຕົວປອມ ຂ້າພະເຈົ້າເວົ້າຊັ້ນແຫຼະ ຕົວປອມ. ເພາະວ່າເລື່ອງປະຕິບັດການໂຕນີ້ແມ່ນໃຜຊິບໍ່ຮູ້? ນັບແຕ່ມື້ທີ່ອາເມລິກາປະກາດວ່າຊິໃຫ້ 50 ລ້ານໂດລາ ຜ່ານມາມັນຈັກເດືອນແລ້ວ ເຫັນບໍ່? ສະນັ້ນການກະກຽມມັນຕ້ອງມີ. ຝ່າຍຣັດເຊຍເຂົາກໍບໍ່ມີດອກວ່າຊິບໍ່ບອກ. ຄັນບອກເຮັດແນວໃດ? ເອົາມາດູໂຣຕົວປອມໄປໃຫ້. ຄັນມາດູໂຣຕົວປອມຢູ່ຫັ້ນລະເປັນແນວໃດ? ກໍໄດ້ຕົວປອມໄປເນາະ. ສ່ວນມາດູໂຣຕົວແທ້ກໍໄປນັ່ງສັ່ງການ. ຜູ້ໃດບໍ່ເຮັດຕາມຄືຄົນຂາຍຊາດພວກນັ້ນ ເອົາໄປໂລດ. ຊອກຫາ ເອີ້ນວ່າປະຕິບັດການພິເສດຂອງຣັດເຊຍນີ້ ຄືຊອກຫາໄສ້ເສິກຢູ່ພາຍໃນໃຫ້ມັນໄດ້. ຄືເຄີຍເວົ້າຜ່ານມາເນາະ ມັນສ້າງຂະບວນການໂຕນີ້ນີ້ຂຶ້ນມາແຕ່ສະໄໝປະທານສະພາເນາະ ຊິຫັກຫຼັງມາດູໂຣພຸ້ນນະ. ສະນັ້ນມັນຕ້ອງສືບໃຫ້ໄດ້ ໄສ້ເສິກຂອງເຂົາມັນມີໃຜແດ່ເນາະ ອັນນີ້ເດ້. ສະນັ້ນແຫຼະ ການຊອກຫາຈຸດນີ້ມັນຕ້ອງໄດ້ວາງແຜນ ວາງແຜນໄລຍະຍາວ ແລ້ວກໍວາງແຜນເພື່ອເຮັດໃດດັບສູນກົກເຫງົ້າຂອງ CIA ໃຫ້ມັນໄດ້ເນາະ. ບາດນີ້ເລີ່ມປະຕິບັດການກັນແລ້ວບາດນີ້. ເລີ່ມປະຕິບັດການກັນແລ້ວ. ຜູ້ໃດກໍຕາມທີ່ຮູ້ເລື່ອງລາວ ທີ່ຮູ້ອີ່ຫຍັງຕ່າງໆນີ້ ແລະບໍ່ລາຍງານ ຖືວ່າເປັນປະຕິການທັງໝົດ. ການກວາດລ້າງເລີ່ມຂຶ້ນ. ຄົນອາເມລິກາຢູ່ໃນເວເນຊູເອລາເອົາບໍ່ໃຫ້ເຫຼືອ. ນີ້ເດ້ ບາດນີ້ເດ້. ຊຶ່ງອາເມລິກາເອງກໍຮູ້ວ່າຕົວເອງຜິດ ແຕ່ເຮັດຫຍັງບໍ່ໄດ້ ເພາະທຣຳສັ່ງການ. ທຣຳສັ່ງການ ທຣຳເຮັດຍ້ອນໃຜ? ກໍຍ້ອນປູຕິນສັ່ງການຕໍ່. ດຽວນີ້ເຂົາອາດຈະເນາະ ອາດຈະປຶກສາຫາລືກັນແລ້ວ. ເຮັດແນວໃດຊັບພະຍາກອນທຳມະຊາດໃນໂລກນີ້ມັນຍັງເຫຼືອຫຼາຍຢູ່ກຣີນແລນ. ຄັນອາເມລິກາຜູ້ດຽວ ອາເມລິກາບໍ່ກ້າເນາະ ບໍ່ກ້າແມ້ແຕ່ໄປແຕະປາຍນິ້ວເຂົາ ບໍ່ກ້າ. ສະນັ້ນອາເມລິກາຕ້ອງຖາມຣັດເຊຍ. ຂອງທຣຳເອງກໍອອກມາເວົ້າ ຂ້ອຍໂທຫາປູຕິນທຸກໆອາທິດ. ນີ້ ໂທຫາເພື່ອຫຍັງລະ? ຮັບຄຳສັ່ງຈາກເຈົ້ານາຍເນາະ. ໄປຟັງແມ ພວກທີ່ຮູ້ອັງກິດທັງຫຼາຍ ໄປຟັງແມ ທຣຳເວົ້າແນວໃດ. ຂ້ອຍໂທຫາປູຕິນທຸກໆອາທິດ. ອັນນີ້ສະແດງວ່າເຫັບໝາທັງຫຼາຍມັນຍັງບໍ່ຮູ້ວ່າທຣຳຄືຕົວລູກມືຊັ້ນຈຳຂອງປູຕິນເນາະ. ເຂົາເຮັດ. ສະນັ້ນປູຕິນບອກວ່າ ເອົາໂລດ ມຶງຢາກເອົາກຣີນແລນ ເອົາໂລດ ກູບໍ່ເວົ້າຫຍັງເນາະ. ມຶງຢາກເຮັດຫຍັງເຮັດໂລດ ເພາະວ່າກົດລະບຽບເກົ່າມີໄວ້ເພື່ອທຳລາຍ ມຶງເຮັດໂລດເນາະ. ທຣຳກໍເຮັດໂລດແຫຼະ. ບາດນີ້ທາງຝ່າຍເອີຣົບເດ ພວກເຮົາແມ່ນນາໂຕ ເພິ່ນວ່ານາໂຕບໍ່ຄິດ 90 ເປີເຊັນນາໂຕແມ່ນອາເມລິກາ. ມັນບໍ່ໄດ້ຄິດຫຍັງໝົດ ມັນບໍ່ຮູ້ ຄິດວ່ານາໂຕຢູ່ດິນຂອງຕົວເອງ ຕັ້ງຢູ່ປະເທດ ອັນແຖວປະເທດຕົວເອງ ລວມສະຫະພາບເອີຣົບຫັ້ນແຫຼະ ຄິດວ່າພວກນີ້ໃຊ້ການໄດ້. ທີ່ຈິງມັນບໍ່ແມ່ນ ແມ່ນອາເມລິກາຄືເກົ່າ. ນີ້ແຫຼະ. ສະນັ້ນທຣຳຈຶ່ງບອກວ່າອາເມລິກາຍຶດກຣີນແລນມັນສະບາຍ. ບໍ່ສະບາຍໃດ ນາໂຕເຂົ້າໄປເຕັມ. ສົມມຸດວ່າ ຄັນຫາກນາໂຕໄປເຕັມ ກໍສ່ຳອາເມລິກາເຂົ້າໄປແລ້ວ ໃຜຊິລ້ຽງບາດນີ້? ກຣີນແລນມີບໍ່ເງິນລ້ຽງ? ບໍ່ມີ. ບໍ່ມີ ເຮັດແນວໃດບາດນີ້? ກໍຂໍຮ້ອງແລ້ວບາດນີ້ ຂ້ອຍຊິເອົາຊັບພະຍາກອນໃຫ້ ພວກເຈົ້າຕ້ອງຂຸດຄົ້ນ. ບໍລິສັດຂຸດຄົ້ນແມ່ນໃຜບາດນີ້? ກໍອາເມລິກາເຕັມເນາະ ໄປລົງທຶນຫັ້ນລົງທຶນນີ້ ເອົາເງິນອາເມລິກາໄປລົງຄືເກົ່າ. ໃນທີ່ສຸດກຣີນແລນກໍຂຶ້ນກັບໃຜ? ຂຶ້ນກັບອາເມລິກາເນາະ ໂດຍທີ່ບໍ່ຮູ້ສຶກໂຕ. ແມ່ນຢູ່ວ່ານາໂຕໄປຄຸ້ມຄອງ ກໍໂຕນາໂຕ 90 ເປີເຊັນແມ່ນອາເມລິກາເນາະ ເຂົ້າໃຈຊັ້ນແຫຼະ. ສະນັ້ນຄັນເຂົາເຮັດແລ້ວ ໂຕນີ້ມີຈຸດດີຫຍັງ? ໜຶ່ງ ໄດ້ຊັບພະຍາກອນຟຣີ ສຳລັບທຸກທາດຟຣີ. ສອງມາ ເສັ້ນທາງການເດີນເຮືອທາງພາກເໜືອ. ຄັນເດີນພາກເໜືອແລ້ວເຮັດແນວໃດບາດນີ້? ກໍຕ້ອງໄດ້ຮ່ວມມືຣັດເຊຍ ບໍ່ຮ່ວມບໍ່ໄດ້. ເພາະວ່າເຮືອອັນພະລັງງານປະລະມານູທີ່ແລ່ນຜ່ານເປີດທາງໃຫ້ເຮືອແຕ່ລະຄັ້ງຫັ້ນນະ ກໍແມ່ນເຮືອຣັດເຊຍ. ເຮືອອາເມລິກາໄປກໍແມ່ນຄ້າງໂລດແຫຼະ ຄ້າງ. ແມ້ແຕ່ເຮືອດຳນ້ຳກໍຍັງຄ້າງ. ຄວາມໜາຂອງອັນແຜ່ນອັນນ້ຳກ້ອນຫັ້ນນະ ມັນ 3 ແມັດ 4 ແມັດພຸ້ນ. ມີແຕ່ເຮືອຂອງຣັດເຊຍໄປໄດ້ ເຮືອນັ້ນໄປບໍ່ໄດ້ຈັກດີ້. ຈີນຂົນສົ່ງຄູ່ມື້ນີ້ກໍຜ່ານ ກໍແມ່ນເຮືອຣັດເຊຍນຳໜ້າ. ນີ້ແຫຼະ. ສະນັ້ນແຫຼະ ອາເມລິກາເປັນຫຍັງວ່າຍຶດ ຄວາມຈິງແລ້ວກໍແມ່ນເພື່ອເອົາມາຜ່ານໂຕນີ້ນີ້ແຫຼະ ເດີນທາງສາຍນີ້. ຄັນເດີນສາຍນີ້ກໍໄດ້ຮ່ວມມືຣັດເຊຍແນ່ນອນ. ແລ້ວຂາຍໃຜບາດນີ້? ລາຄາຖືກກໍຈີນເອົາ. ຈີນເອົາແລ້ວກໍໄປຂາຍໃຜ? ຂາຍເອີຣົບ. ເພາະເອີຣົບມັນໝົດປັນຍາແລ້ວ ບໍ່ມີປັນຍາແລ້ວ ເຫັນບໍ່? ເປັນຫຍັງອາເມລິກາຈຶ່ງວາງແຜນໃຫ້ເປັນອັນ ໃຫ້ມີທຸງ ອັນພວກຮັກຮ່ວມເພດເຂົາເອີ້ນເນາະ ກໍເພາະຢາກໃຫ້ພົນລະເມືອງພວກນີ້ມັນຕາຍ ມັນດັບໄປ. 2 ປີມານີ້ນະ ທີ່ວ່າມັນມີ ອັນນີ້ມີຕົວເລກມານີ້ນະ ຖືວ່າບໍ່ແຜ່ພັນເນາະ. ແມ້ແຕ່ກຣີນແລນເອງກໍຍັງບໍ່ແຜ່ພັນ. ເປັນຫຍັງຄົນກຣີນແລນໜ້ອຍ? ກໍຍ້ອນວ່າມັນ ເວລາເຂົາໄປກວດສຸຂະພາບກວດຫຍັງ ເຂົາໄປລັກໃສ່ຫ່ວງ. ຜູ້ຍິງກຣີນແລນຫັ້ນນະ ໄປໂຮງໝໍປຶບ ເຂົາໃສ່ຫ່ວງໃຫ້ໂລດ. ຄັນເມື່ອໃສ່ຫ່ວງແລ້ວເປັນແນວໃດ? ມັນບໍ່ມີລູກ. ແທນທີ່ວ່າລູກມັນຊິເກີດປີໜຶ່ງຫຼາຍແສນ ມັນຫຼຸດລົງດຽວນີ້ ເພາະວ່າມີແຕ່ຜູ້ເຖົ້າຕາຍ. ຈາກພົນລະເມືອງ 7-8 ໝື່ນ ກາຍເປັນພົນລະເມືອງເຫຼືອ 4-5 ໝື່ນ. ນີ້ ເປັນແນວໃດລະບາດນີ້? ແຜນອັນນີ້ນີ້ມັນເອີຣົບດຽວນີ້ຖືກໝົດແລ້ວ. ຮັກຮ່ວມເພດເຂົາເອີ້ນ ຜູ້ຊາຍກັບຜູ້ຊາຍເອົາກັນ ຜູ້ຍິງຜູ້ຍິງເອົາກັນ ແລ້ວເຮັດໃດມັນຊິມີລູກ? ສະນັ້ນທຣຳມັນມາ ມັນຈຶ່ງບອກອາເມລິກາ ສູເຮັດແນວນີ້ ສູຜີບ້າ ເຫັນບໍ່? ມັນຈຶ່ງປະກາດ ເກີດມີການຕໍ່ສູ້ຕໍ່ຕ້ານ, ດຽວນີ້ຕໍ່ຕ້ານທຸກຢ່າງເລີຍກັບທຳ. ເຊີນເລີຍເນາະ ເພາະວ່າທຳມັນຊິຢູ່ຮອດປີ 2040 ພຸ້ນ ຄັນມັນບໍ່ຕາຍ. ຕາຍເຂົາກໍເອົາຕົວສຳຮອງເຂົ້າມາ, ເຂົາເຮັດໄວ້ລຽບຮ້ອຍແລ້ວ ທຳຫັ້ນນະ. ມັນຕາຍມື້ໃດກໍເອົາໝໍນີ້ມານັ່ງວ່າການແທນ. ແມ່ນຄົນໃຜລະ? ຄົນປູຕິນ ແບບມາດູໂຣແຫຼະເນາະ. ຈັບໄປ. ແຕ່ອາເມລິກາກ້າເວົ້າບໍ່ວ່າ ຂ້ອຍຈັບນີ້ໄປຖືກຕົວປອມ? ກ້າບໍ່? ຄັນໃນເມື່ອບໍ່ກ້າເວົ້າ ກໍວ່າຕົວຈິງ. ຊັ້ນຜູ້ອື່ນໄປອອກຂ່າວທາງໃດກໍຢ່າ ໂຄສະນາທາງໃດ ມັນກໍວ່າອັນນັ້ນຄືຂ່າວບໍ່ຈິງ. ແຕ່ໃນຄວາມເປັນຈິງລະຈັບຕົວປອມໄປ. ເພາະເຂົາຮູ້ແລ້ວ ເຂົາເອົາຕົວປອມໄປຕັ້ງໄວ້ໃຫ້ຈັບດຽວນີ້ນະ. ຕົວແທ້ຢູ່ມົສກູ ຫຼືຢູ່ໃສຍັງບໍ່ຮູ້ດຽວນີ້. ມີການປົກປ້ອງຄັກແນ່ ເຂົ້າບໍ່ເຖິງດອກເນາະ. ອັນນັ້ນເດ້ ແມ່ນເຈົ້າເຂົ້າເຖິງບັນດາມືປືນທັງຫຼາຍ ກໍຍ້ອນຫຍັງ? ຍ້ອນວ່າຄວາມເຊື່ອໝັ້ນ ຄວາມເຊື່ອໃຈ. ກໍແນ່ນອນ ຂັ້ນນາຍພົນແຫຼະເນາະ ຢູ່ໃນລະບົບອີກ. ແຕ່ສຸດທ້າຍນາຍພົນຜູ້ນີ້ສາມາດສັ່ງປິດຮອດເຣດາ ປິດຮອດອັນຄື້ນວິທະຍຸຕ່າງໆ. ແຕ່ວ່າແຜນໂຕນີ້ເຂົາຮູ້ບໍ່? ບໍ່ຮູ້. ຜູ້ໃດບໍ່ຮູ້ກໍບໍ່ຮູ້ຈັກຄິດເທົ່ານັ້ນແຫຼະເນາະ. ເພາະວ່າທຳເວົ້າແລ້ວ ສະນັ້ນກໍຕ້ອງມີການວາງແຜນເນາະ. ອັນນີ້ກໍຖືວ່າເຂົາເຮັດສຳເລັດເນາະ ການເອົາໄປ ຜູ້ຢູ່ເບື້ອງຫຼັງແນ່ນອນ. ຄັນຜູ້ນີ້ເປັນຄົນຂາຍຊາດອີກ ກໍຖືວ່າຮູ້ເລີຍ. ແລ້ວປະຊາຊົນສະໜັບສະໜູນຫຼາຍບໍ່? ບໍ່ຫຼາຍເນາະ. ຄືຂ້າພະເຈົ້າເຄີຍເວົ້າ ດຳແສນ. ແຕ່ວ່າແຕ່ກີ້ມີການກົດດັນຂອງປະເທດຕ່າງໆເນາະ ໂດຍສະເພາະມະຫາອຳນາດ ຝຣັ່ງ ອັງກິດ ອາເມລິກາ ແລະກະບັນດາລູກສະໝຸນທັງຫຼາຍກົດດັນ. ແຕ່ມາມື້ນີ້ພວກນັ້ນມັນກົດບໍ່ໄດ້ ເພາະວ່າຕົວມັນເອງກໍຊິຕາຍແລ້ວ. ຝຣັ່ງອອກມາຢູ່ຄູ່ມື້ແລ້ວດຽວນີ້ເນາະ ຢາກຮ່ວມມື ຢາກຮ່ວມມື. ຊ້ຳບໍ່ພໍຍັງຊິປະກາດຖອນໂຕອອກຈາກນາໂຕ. ເອົ້າ ມັນດີບ່ອນໃດລະບາດນີ້? ມາເບິ່ງນຳກັນເນາະ. ຣັດເຊຍກໍບອກ ການຮ່ວມມືທຸກຢ່າງຫັ້ນນະ ມຶງຕ້ອງເບິ່ງຕົ້ນປາຍສາເຫດສາກ່ອນ. ບໍ່ແມ່ນຊິມາເວົ້າທາງທ້າຍ ໂອ້ ກູຫຍຸ້ງຍາກແລ້ວຢາກຮ່ວມມື. ມຶງຕ້ອງເບິ່ງຕົ້ນເຫດຂອງມັນສາກ່ອນ. ເປັນຫຍັງສູຈຶ່ງຫຍຸ້ງຍາກສັບສົນຄູ່ມື້ນີ້? ກໍຍ້ອນວ່າສູຂວ້ຳບາດ. ຄັນຂວ້ຳບາດແລ້ວຊິເອົາຫຍັງໄປສະແຕັກ? ເພາະວ່າສູບໍ່ມີບ່ອນກິນ ບໍ່ມີບ່ອນຜະລິດ ບໍ່ມີບ່ອນອີ່ຫຍັງເນາະ. ມັນກໍເຈີໂຕເອງ. ຊ້ຳບໍ່ພໍ ດຽວນີ້ສິ່ງທີ່ວ່າຝ່າຍອັນອາເມລິກາ ນາໂຕ ຄິດວ່າໂຕເອງເປັນຄວາມລັບສຸດເລີຍເນາະ ຢູ່ໃນອຸກຣາຍນາ. ວັນທີ 14 ຜ່ານມານີ້ ກໍຖືວ່າຣັດເຊຍຍິງອີກ ຍິງຖານສະສົມອາວຸດມາຈາກຕາເວັນຕົກ ທີ່ເລິກລົງໄປ 300 ແມັດຈາກໜ້າດິນ. ຍິງໄປຈັກລູກ? ຫົກລູກ. ລູກໜຶ່ງສາມາດລົງໄປເຈາະເລິກໄດ້ຮອດ 100 ແມັດ. ຫົກລູກພໍດີຮອດຖານ. ເອົ້າ ຫ້າລູກກໍຮອດແລ້ວເນາະ 300 ແມັດ. ແຕ່ວ່າລູກທີຫົກລົງໄປທຳລາຍເບິດຢູ່ໃນພື້ນຫັ້ນ ທັງສູນບັນຊາການ ທັງບ່ອນເກັບມ້ຽນອາວຸດ F-16 ໄອພົ່ນຂອງ F-16 ຫຍັງຕ່າງໆ ຢູ່ໃນຫັ້ນມີປາຕຣິອອດແປດຊຸດ ຖືກດັບສູນ. ດຽວນີ້ພາກັນຮ້ອງອາກ ຄິດວ່າຖານລັບທີ່ສຸດແລ້ວ ຢູ່ໃຕ້ດິນ 300 ແມັດ. ເພາະວ່າຖານໂຕນີ້ນີ້ນະ ສ້າງຢູ່ເຂດກາຣາປັດເນາະ ແຕ່ສະໄໝໂຊວຽດພຸ້ນແຫຼະ ສະໄໝສົງຄາມເຢັນພຸ້ນແຫຼະ ສ້າງ, ແຕ່ມາຮອດໂຊວຽດແຕກສະຫຼາຍ ບໍ່ໄດ້ໃຊ້ ຖິ້ມ ເພພັງໝົດແຫຼະ ເຫຼືອແຕ່ຖານນັ້ນແຫຼະເນາະ ເຫຼືອແຕ່ອຸໂມງຫັ້ນ ສູນບັນຊາການ ສູນຫຍັງ ສູນຫຍັງຢູ່ຫັ້ນ ບໍ່ມີເຄື່ອງ ບໍ່ມີຫຍັງເບິດ. ແຕ່ວ່າຫຼັງຈາກຣັດເຊຍປະຕິບັດການພິເສດປັບ ອາເມລິກາກໍຫົວໃສ ເອົາເງິນກູ້ໃຫ້ ເອີຣົບກໍເອົາເງິນກູ້ໃຫ້ ປັບປຸງຖານໂຕນີ້ຄືນເນາະ ໃຫ້ເປັນສູນບັນຊາການໃຫຍ່ຢູ່ໃນອຸກຣາຍນາ ໃຫ້ເປັນສູນສະສົມອາວຸດ ບ່ອນມ້ຽນອາວຸດທີ່ທັນສະໄໝທີ່ສຸດຂອງອາເມລິກາ ແລະ ຂອງເອີຣົບເນາະ. ມາມື້ນີ້ຣັດເຊຍທຳລາຍເບິດລະ ບໍ່ເຫຼືອແລ້ວເນາະ. ອັນນີ້ເດ້ ກໍເພາະຫຍັງຖືກທຳລາຍ? ກໍຄືຂ້າພະເຈົ້າເຄີຍເວົ້າຜ່ານມາ ຈັບນາຍພົນສອງນາຍພົນຂອງອາເມລິກາໄດ້ ນາຍພົນໜຶ່ງຂາຍຄວາມລັບເບິດ ນາຍພົນໜຶ່ງບໍ່ໄຂກໍຢ່າຫົວມັນ ເອົາມັນໄວ້ເດີນສວນສະໜາມຢູ່ອັນສະໜາມແດງ ມື້ໃດຫາກຣັດເຊຍປະກາດໄຊຊະນະ ອາເມລິກາຍັງເຈັບຫົວຢູ່ດຽວນີ້ ເພາະວ່າບໍ່ຮູ້ວ່າສອງນາຍພົນນີ້ແມ່ນຜູ້ໃດຂາຍຄວາມລັບດຽວນີ້ ຣັດເຊຍບໍ່ບອກ. ຕ່ວ່າມີຜູ້ໜຶ່ງນີ້ຂາຍຄວາມລັບ ຮູ້ໝົດທຸກຢ່າງເລີຍວ່າຢູ່ໃສ ຢູ່ໃສ ສູນບັນຊາການ ຣັດເຊຍກໍທຳລາຍບາດນີ້. ມີຜົນດີບໍ່? ມີຜົນດີແນ່ນອນເນາະ ຜົນດີສູງທີ່ສຸດເລີຍ. ອັນນີ້ ສະນັ້ນແຫຼະ ເຮັດແນວໃດກໍເຮັດ ທຸກມື້ນີ້ນີ້ນະ ທຣຳ ຄັນຢາກຮັກສາອາເມລິກາໄວ້ຢູ່ໃນອົງມືຂອງຕົວເອງ, ຢາກເປັນເຈົ້າຊີວິດແຫ່ງອາເມລິກາ, ຢາກເປັນຜູ້ປົກຄອງອາເມລິກາຮອດ 2040 ຕ້ອງໄດ້ເຮັດຕາມປະທານາທິບໍດີປູຕິນສັ່ງການເນາະ. ເພາະວ່າຫຍັງ? ເໝືອນອຸກຣາຍນາຄືກັນເນາະ, ໃນສະໄໝກ່ອນທີ່ບໍ່ທັນໄດ້ປະຕິບັດການພິເສດນີ້ ແຕ່ກີ້ຫັ້ນນະ ມີຜູ້ຍິງຜູ້ໜຶ່ງເນາະ ທີ່ເປັນນາຍົກລັດຖະມົນຕີຂອງອຸກຣາຍນາ ເຫັນບໍ່? ຢູເລຍ ຕິມາເຊັນໂກ ຖືວ່າຜູ້ນີ້ມັນຫວັງຮຸບທໍ່ສົ່ງກາສນີ້ ເພື່ອໃຫ້ເປັນຂອງຕົວເອງເນາະ. ແຕ່ປະທານາທິບໍດີກໍຢາກໄດ້ເປັນຂອງຕົວເອງ, ຜິດກັນ ສອງອຳນາດຜິດກັນ. ແຕ່ວ່າປະທານາທິບໍດີປູຕິນກໍເລີຍວາງແຜນໃຫ້ ຮູ້ແລ້ວວ່າເຂົາຜິດກັນເນາະ, ແຕ່ວ່າເພື່ອຜົນປະໂຫຍດຂອງຣັດເຊຍ, ຮັກສາຜົນປະໂຫຍດຂອງຣັດເຊຍ ຕ້ອງເກັບໄວ້. ສະນັ້ນຜູ້ໃດຊິຄຸມເລື່ອງບັນຫາໂຕນີ້ ກໍເຮັດນຳຜູ້ນັ້ນ ເຫັນບໍ່? ສຸດທ້າຍມາ ເຂົາບິນມາມົສກູ ຮູ້ບໍ່ ເຈລະຈາ ບໍ່ມີນັກຂ່າວ ມີແຕ່ຢູເລຍນີ້ກັບປະທານາທິບໍດີປູຕິນນີ້ເຈລະຈາກັນ 12 ຊົ່ວໂມງ ບໍ່ໄດ້ມີນັກຂ່າວ ບໍ່ໄດ້ມີຫຍັງໝົດ ເຂົ້າໄປ ປະຕູກຳລັງເປີດ ເຈລະຈາສິ້ນສຸດ ເປີດອອກ ພວກນີ້ກໍຂີ່ລົດໜີ. ບໍ່ຮູ້ວ່າໄດ້ຂໍ້ມູນແນວໃດ ບໍ່ຮູ້ວ່າເຈລະຈາແນວໃດ ແຕ່ສຸດທ້າຍຕົກລົງກັນນະ ອຸກຣາຍນາຊື້ກາສໃນລາຄາ 450 ໂດລາຕໍ່ 1,000 ແມັດກ້ອນເນາະ. ໄລຍະນັ້ນເອີຣົບຊື້ໃນໄລຍະນັ້ນຫັ້ນ 280 ໂດລາຕໍ່ 1,000 ແມັດກ້ອນ. ເຫັນບໍ່? ເພາະວ່າຫຍັງ? ຄັນເຈົ້າຢາກຢູ່ໃນຕັ່ງນັ່ງ ເພາະວ່າເຂົາຮູ້ແລ້ວເດ້ ເຈົ້າມັນສໍ້ໂກງ. ສະນັ້ນຂ້ອຍຕ້ອງຮັກສາຜົນປະໂຫຍດຂອງຂ້ອຍ ເຮັດເພື່ອປະເທດຊາດຂ້ອຍ. ເຈົ້າຕ້ອງຊື້ລາຄານີ້ ບໍ່ຊື້ຂ້ອຍກໍບໍ່ອັນນັ້ນໃຫ້ ຂ້ອຍບໍ່ປົກປ້ອງໃຫ້ອີກ. ມັນກໍໄດ້ເຮັດເນາະ ເພື່ອຢູ່ໃນອຳນາດ ເຮັດ ສຸດທ້າຍມາຜິດກັນ. ສະນັ້ນແຕ່ລະຄົນເຂົ້າມານະ ແມ່ນເພື່ອຜົນປະໂຫຍດຕົວເອງໝົດ ເບື້ອງອຸກຣາຍນານະ ບໍ່ແມ່ນເພື່ອຜົນປະໂຫຍດຂອງປະເທດຊາດ. ຜູ້ນີ້ມາກໍວ່າເພື່ອຜົນປະໂຫຍດຕົວເອງ ຜູ້ໜ້າມາກໍເພື່ອຜົນປະໂຫຍດຕົວເອງ ບໍ່ມີໃຜຄິດເພື່ອຊາດ. ເຫັນບໍ່? ເຊເລັນສກີຄືກັນ ເຂົ້າມາ ຖືວ່າເປັນໝາກຕົວໜຶ່ງທີ່ຖືກຈັດວາງໄວ້ ໃຫ້ເຂົ້າໄປໃຫ້ມັນເຖິງພວກເອີຣົບ ພວກອາເມລິການີ້. ເອົາລະເດ້ ບາດນີ້ເອົາລະເດ້ເນາະ ເລື່ອງນັກສືບນີ້ມັນເຂົ້າມາແລ້ວ ວາງໝາກໃຫ້ມັນ. ຄວາມລັບຂອງປະເທດໃດກໍຕາມ ທັງອາເມລິກາ ທັງເອີຣົບ ທັງອີ່ຫຍັງຕ່າງໆນີ້ ມຶງຕ້ອງເຂົ້າໄປໃຫ້ມັນຮອດ. ມັນໄດ້ເຂົ້າໄດ້ບໍ່? ເຂົ້າໄດ້ເບິດ ຖືກເປີດເຜີຍໝົດ. ນີ້ ສຸດທ້າຍມາຄວາມລັບຖືກເປີດເຜີຍແລ້ວ ຣັດເຊຍກໍສະໜຸກວາງແຜນ ເຫັນບໍ່? ເພື່ອທຳລາຍເອີຣົບ ທຳລາຍອາເມລິກາໃຫ້ມັນເບິດອຳນາດຈາກຂົ້ວເກົ່າເນາະ. ອັນນີ້ ສະນັ້ນເລື່ອງເສດຖະກິດ ເລື່ອງຫຍັງຕ່າງໆ ກໍວາງແຜນໄປເລີຍ. ໃນເມື່ອເອີຣົບບໍ່ຊື້ແລ້ວ ກໍຕ້ອງໄດ້ເວົ້າກັບຈີນ ເຈົ້າຊິເຮັດນຳຂ້ອຍບໍ່ ຫຼືບໍ່ເຮັດ? ໃນເມື່ອຈີນວາງແຜນໃຫ້ຈີນໝົດ ຈີນກໍວ່າ ຂ້ອຍເຮັດ ຂ້ອຍເຮັດ ກໍເຊັນກັນ ຮ່ວມກັນ ແບບຍຸດທະສາດ ເພື່ອນມິດຍຸດທະສາດ. ຜູ້ໃດບໍ່ເຮັດກໍບໍ່ເຮັດ. ເພາະຈີນປະເທດດຽວນີ້ນະ ຊື້ກາສ ຊື້ພະລັງງານຫຍັງຕ່າງໆ ຈາກຣັດເຊຍນີ້ ລື່ນຊື້ກັບເອີຣົບກັບອາເມລິການີ້ສາມເທົ່າ. ເຫັນບໍ່? ຄັນລື່ນແລ້ວເປັນແນວໃດ? ກໍສະບາຍລະ. ແຕ່ກີ້ມີລາຍຮັບ 10 ໜຶ່ງ ກໍຍັງພໍຢູ່ພໍກິນ ພໍສ້າງພໍສາແຫຼະ. ມາມື້ນີ້ໄດ້ 30 ໂຍ ມັນລື່ນສາມເທົ່າແລ້ວກໍໂອເຄໂລດແຫຼະເນາະ. ສະນັ້ນຣັດເຊຍກໍປະກາດຂຶ້ນເງິນບຳເໜັດ ຂຶ້ນເງິນບຳນານ ຂຶ້ນອີ່ຫຍັງຕ່າງໆ ທັງສ້າງທັງສາ. ມີປະເທດໃດເຮັດໄດ້? ເຮັດສົງຄາມຢູ່ນີ້ສ້າງໄປພ້ອມ. ໄປເບິ່ງມາຣິວໂປນໄໝເນາະ. ສົງຄາມຍັງບໍ່ແລ້ວນີ້ ສ້າງສາຈົນວ່າຈະເລີນຮຸ່ງເຮືອງ ຈາກໝໍ້ນະຮົກກາຍເປັນສະຫວັນ. ເອົ້າ ນັກຂ່າວເອີຣົບ ນັກຂ່າວອາເມລິກາ ນັກຂ່າວໃສແລ່ນເຂົ້າໄປຫັ້ນໄປເບິ່ງ ມັນບໍ່ແມ່ນສົງຄາມອັນນີ້ ເຫັນບໍ່? ສະໜຸກສ້າງສະໜຸກສາ ປະຊາຊົນຢູ່ນຳເຂົາກໍດີໃຈແຫຼະ. ມີວຽກເຮັດງານທຳ ມີຫຍັງຄັກແນ່ ແນະ. ຍັງວ່າມີຫຼາຍຄົນອອກມາເວົ້າ ຄົນຣັດເຊຍນີ້ແຫຼະ ສິ່ງທີ່ຜິດພາດທີ່ສຸດຂອງສະຕາລິນສະໄໝນັ້ນ ປາບຮິດແລບໍ່ເບິດ ປ່ອຍໃຫ້ມັນໄປຢູ່ອາເມລິກາ ເຫັນບໍ່? ຄັນປາບໝົດຕອນນັ້ນ ຕີຮອດອາເມລິກາກໍແລ້ວ ເອີຣົບຄືກັນ ບໍ່ຕ້ອງຖອນອອກ ຕີເຂົ້າໄປຈົນຈຳແບັກແລ້ງ ແລ້ວກໍຖືວ່າຍຶດເອົາໝົດເລີຍ ປະກາດເປັນສະຫະພາບໂຊວຽດໝົດເລີຍ ບໍ່ໃຫ້ມີປະເທດນັ້ນປະເທດນີ້ອີກ. ຄັນເຮັດແຕ່ແນວນັ້ນມາ ມື້ນີ້ນະ ບໍ່ມີຮອດສົງຄາມ. ເອົ້າ ແລ້ວອາເມລິກາມັນຊິກ້າບໍ່ ກ້າຮັກສາອັນພວກສະເລີຍເສິກທີ່ວ່າອອກໄປຈາກເຢຍລະມັນເປັນ 4-5 ໝື່ນຄົນ? ມັນບໍ່ກ້າ. ແຕ່ວ່າຣັດເຊຍມັນຕີໄປຊະນະໄປຊະນະໄປມາ ສຸດທ້າຍເອົາແຕ່ດິນນ້ອຍໆຂອງຕົວເອງຄືເກົ່າ. ບໍ່ແມ່ນນ້ອຍດອກ ອັນໃຫຍ່ຫັ້ນແຫຼະເນາະ ແຕ່ຮັກສາຂອບເຂດເກົ່າໄວ້ ມີແຕ່ບອກວ່າເຈົ້າບໍ່ຕ້ອງມາລົບກວນຂ້ອຍອີກ ກໍເທົ່ານັ້ນ ເຊັນກັນໄວ້ນະເນາະ. ສຸດທ້າຍມາມື້ໜຶ່ງມັນລົບກວນ ແຕ່ການລົບກວນອັນນີ້ມັນບໍ່ແມ່ນໃຜເດ້ ມັນການວາງແຜນຂອງປະທານາທິບໍດີປູຕິນ ເຮັດແນວໃດເພື່ອປາບພວກນີ້ໃຫ້ມັນໝົດທົ່ວໂລກນີ້. ສະນັ້ນການຕີໃນບັ້ນຮົບຕ່າງໆ ຣັດເຊຍບໍ່ເຮັດແຮງ ຄ່ອຍເປັນຄ່ອຍໄປ ເພາະວ່າໃນສະໜາມຮົບຢູ່ນີ້ ຖືວ່າບໍ່ມີໃຜເຮັດຫຍັງໄດ້ແລ້ວໃຫ້ຣັດເຊຍ. ຈັກດາວທຽມ ຈັກ ຍບຂ ໃຫຍ່ ຈັກ ຍບຂ ນ້ອຍ ສ່ຳນັ່ງຢູ່ຫ້ອງການຕີເສິກນະຄູ່ມື້ນີ້ເນາະ. ທະຫານທີ່ມາຮຽນກ່ຽວກັບໄອທີ ກ່ຽວກັບການບັນຊາເລື່ອງອັນໂດຣນ ເລື່ອງອັນ ຍບຂ ນີ້ເຕັມດຽວນີ້ ເງິນເດືອນສູງອີກ. ນັກຮຽນຊື່ໆ ຈ້າງໄປຮຽນນັ້ນ 65,000 ບໍ່ໄດ້ໜ້ອຍເດ້ບັດນີ້ ທຽບໃສ່ເງິນໂດລາກໍປະມານ 700 ໂດລາຕໍ່ຄົນລະ ນັກຮຽນຊື່ໆ. ຮຽນອອກມາແລ້ວກໍມານັ່ງຢູ່ຫ້ອງການອີກ ຄັນເປັນທະຫານແທ້ໆ ກໍໄດ້ແພງກວ່ານັ້ນອີກ ເອົາ ເພື່ອຊາດອີກ. ໂອ້ຍ ດຽວນີ້ຄົນເຂົ້າໄປຮຽນ ສະເພາະປີກາຍນີ້ນະ ເຊັນສັນຍາກັບລັດຖະບານນີ້ນະ ເຂົ້າໄປເປັນທະຫານຮັບໃຊ້ປະເທດນີ້ນະ 440,000 ຄົນ ໜ້ອຍຫວາ? ບັດຝ່າຍອຸກຣາຍນາວ່າຊັ້ນ ລາກກັນຢູ່ຕາມຖະໜົນ ໄລ່ຈັບໄລ່ອັນນັ້ນເອົາ ແຕ່ຝ່າຍຣັດເຊຍນີ້ບໍ່ໄດ້ ໄລ່ຈັບໃຫ້ເບິດ ປະກາດຮັບສະໝັກຊື່ໆ ຄົນໄປເຊັນເປັນແຖວ. ຜູ້ໃດສຸຂະພາບໄດ້ຈຶ່ງເອົາ ບໍ່ໄດ້ກໍແມ່ນເອົາອອກ ເສຍໃຈພໍຕາຍ ພວກບໍ່ໄດ້ຫັ້ນກໍໄດ້ ບໍ່ໄດ້ໄປຮັບໃຊ້ຊາດ ເປັນແນວນັ້ນ. ສະນັ້ນນ້ຳໃຈຮັກຊາດຂອງເຂົານີ້ມັນສູງ ເຂົາພ້ອມທີ່ຈະເຮັດເນາະ. ບັດນີ້ການຜະລິດຄືກັນ ທຸກຢ່າງດຽວນີ້ຜະລິດເອງ ເຮັດເອງ ເຄື່ອງອາໄຫຼ່ຍົນຫຍັງຕ່າງໆ ເຮັດເອງ. ຊ້ຳບໍ່ພໍ ດຽວນີ້ຝຣັ່ງບໍ່ມີປັນຍາແລ້ວ ຊິໄປເອົາຍົນຄືນຫັ້ນ 600 ກວ່າລຳຫັ້ນ. ຣັດເຊຍວ່າ ຄັນມຶງບໍ່ມາເອົາ ກູກໍຊິເອົາ ແປງເອົາ ອາໄຫຼ່ກູກໍເຮັດໄດ້ໝົດແລ້ວ ເຮັດແປງເອົາ ຂີ່ ເພາະວ່າຄ່າເຊົ່າຈອດເດີ່ນນີ້ມັນ 3-4 ປີແລ້ວ ມຶງບໍ່ມີປັນຍາຈ່າຍແລ້ວ. ເອົ້າ ເປັນອັນນັ້ນເດ້ເນາະ. ສະນັ້ນຣັດເຊຍກໍເອົາມາຂີ່ ຈັກໂບອິງ 747 ຈັກອັນແອບັດ 320 ຈັກອີ່ຫຍັງຕ່າງໆ ເອົາເບິດ. ມຶງມາຈອດຫຍັງບໍ່ມີປະໂຫຍດຢູ່ນີ້ ແປງຂີ່. ຜະລິດເອງກໍຜະລິດ ບາດນີ້ ຊຸບເປີເຈັດ 100 ກໍມັນອອກມາເນາະ ຊຶ່ງຢາໂກບເລັບເຮັດດຽວນີ້ ຜະລິດເອງ ໃຊ້ເອງ. ຊ້ຳບໍ່ພໍ ດຽວນີ້ການຜະລິດນັ້ນ ຕົວເລກເພີ່ມຂຶ້ນ ເສດຖະກິດເພີ່ມຂຶ້ນ 7 ເປີເຊັນ ແຕ່ວ່າເຂົາໄປໃສ່ 5 ເປີເຊັນ 4 ເປີເຊັນ 5 ເປີເຊັນນີ້ແຫຼະ ທັງໆທີ່ການທະຫານກໍເພີ່ມຂຶ້ນເນາະ. ຖືວ່າງົບປະມານຂອງລັດດຽວນີ້ມັນເພີ່ມຂຶ້ນເທົ່າໃດເຈົ້າ? ແປດເທົ່າເນາະ. ສະນັ້ນເງິນເດືອນກໍເພີ່ມຂຶ້ນໄດ້ ຊີວິດການເປັນຢູ່ກໍດີຂຶ້ນ ຮ້ານຄ້າຮ້ານຂາຍຫຍັງເກີດຂຶ້ນ ຕົວເມືອງຕ່າງໆເກີດຂຶ້ນ ວຽກເຮັດງານທຳເພີ່ມຂຶ້ນ ກໍຂອງແນວເຂົາຄິດແນວນັ້ນເນາະ ເພື່ອສ້າງເພື່ອສາເພື່ອພັດທະນາ. ສ່ວນສັດຕູມັນຊິມາບຸກ ທະຫານມີຫຼາຍລ້ານດຽວນີ້ເນາະ ເຂົາພ້ອມ. ສະນັ້ນຂ້າພະເຈົ້າເຄີຍເວົ້າແຕ່ເບື້ອງຕົ້ນພຸ້ນແລ້ວວ່າ ຣັດເຊຍນີ້ພ້ອມຢູ່ແລ້ວ ທຸກຮູບການ ບໍ່ວ່າເສດຖະກິດ ບໍ່ວ່າການເມືອງ ການທະຫານ. ການເມືອງແຮ່ງບໍ່ເວົ້າແລ້ວດຽວນີ້ ໃຜຢາກເຮັດນຳກໍເຮັດ ບໍ່ເຮັດແລ້ວກໍຢ່າຫົວມັນເນາະ. ຄັນຄວາມຄິດຍັງຢາກກິນແຕ່ ຍັງຢາກສໍ້ຢາກໂກງຢູ່ຫັ້ນ ກໍຖືວ່າໃຫ້ມັນຄິດໄປແນວນັ້ນກໍພໍ ປະເທດຊາດມັນລົ້ມຈົມກໍເລື່ອງຂອງມັນ. ຣັດເຊຍກໍບໍ່ໄດ້ວ່າຊິໄປອຸ້ມຊູ ຂອງແນວເຈົ້າສໍ້ໂກງນະ ເຂົາຊິໄປອຸ້ມຊູຫຍັງຄົນສໍ້ໂກງເນາະ. ດີບໍ່ດີໄປພົວພັນເຂົາກໍຍັງບໍ່ຢາກຮັບຊ້ຳ ຮັບຄົນສໍ້ໂກງນັ້ນ ມັນຊິຖືກເຂົາຈັ່ງໃດ. ອັນນັ້ນແຫຼະ. ສະນັ້ນແຫຼະ ນີ້ແຫຼະ ເວເນຊູເອລາເປັນຫຍັງມັນຈຶ່ງເກີດເຫດການ ກໍຍ້ອນວ່າມີຜູ້ເຕືອນ. ປະເທດເຈົ້າມີຄົນຂາຍຊາດ ມີຄົນສໍ້ໂກງ ມີຄົນທີ່ກິນສິນບົນ ມີຄົນເຮັດບໍ່ດີ ບໍ່ຖືກຕາມລະບຽບກົດໝາຍ. ຄັນເຈົ້າບໍ່ເຮັດແນວນີ້ ບໍ່ແກ້ແນວນີ້ ມັນບໍ່ເກີດອັນສິ່ງທີ່ດີໆໃນປະເທດຫັ້ນນະ ມັນຈະຖືກລົບກວນຢູ່ເພາະປານນັ້ນ ເພາະ CIA ເຕັມຢູ່ໃນອັນປະເທດເຈົ້າຫັ້ນເນາະ. ອັນນີ້ ສະນັ້ນການກຳຈັດ CIA ຢູ່ໃນປະເທດກໍຕ້ອງໄດ້ເຮັດປະຕິບັດການພິເສດ ຖືວ່າ ໜຶ່ງ ເຈົ້າຕ້ອງຈັບມາດູໂຣໃຫ້ໄດ້. ຈັບແລ້ວເຮັດໃດ ມັນກໍເກີດການກວາດລ້າງບາດນີ້. ແມ່ນໃຜສັ່ງການ? ກໍມາດູໂຣສັ່ງການ. ແຕ່ວ່າໂຕທີ່ເອົາໄປແມ່ນໂຕປອມ. ອາເມລິກາກ້າບໍ່? ຢັ້ງຢືນວ່າອັນນັ້ນໂຕປອມ ເພາະວ່າເອົາໄປເລີຍເດ້. ຂຶ້ນສານ ຂຶ້ນຫຍັງ ຂຶ້ນຫຍັງ. ຜູ້ມີນ້ຳໃຈຮັກຊາດເຂົາເຮັດເນາະ ເຂົາບໍ່ໄຂຄວາມລັບອີກວ່າ ໂອ້ ຂ້ອຍໂຕປອມຈັ່ງຊັ້ນຈັ່ງຊີ້ ເຂົາບໍ່ໄຂຄວາມລັບ. ເບິ່ງລູກລາວອອກມາໃຫ້ສຳພາດນະ ລູກລາວກໍຍັງຍິ້ມແຍ້ມແຈ່ມໃສຢູ່ເນາະ ເພາະເຮັດຖືກທາງ. ເອົ້າ ບັດນີ້ຝ່າຍຄ້ານມັນຂຶ້ນມາໄດ້ຫວາ? ຂຶ້ນບໍ່ໄດ້ ຂຶ້ນມາບໍ່ໄດ້ແລ້ວດຽວນີ້ນະ ເພາະຂ້ອຍຈະປາບບາດນີ້ນະ. ເຈົ້າເປັນລູກນ້ອງ ເຈົ້າເປັນຄົນຂາຍຊາດ ເຈົ້າເປັນຄົນຮັບເງິນອາເມລິກາຈັ່ງຊັ້ນຈັ່ງຊີ້ ເຂົາເວົ້າໄປໝົດ. ບາດນີ້ມີໂອກາດແລ້ວເດ້. ກໍຖືວ່າເວເນຊູເອລານີ້ເດີນໝາກດ້ວຍມາດູໂຣຄືເກົ່າ ບໍ່ໄດ້ແມ່ນໃຜເນາະ ເພາະມາດູໂຣນັ່ງສັ່ງການຢູ່. ອັນນີ້ແຫຼະເນາະ. ບັດນີ້ມາເບິ່ງອີຣານ ຄືເຄີຍເວົ້າຜ່ານມາເນາະ ມັນອາທິດທີສາມທີສີ່ແລ້ວຊິເຂົ້າມາ ຖືວ່າອາເມລິກາກໍປະກາດ ຖ້າອີຣານນີ້ບໍ່ຢຸດປາບປາມພວກທີ່ປະທ້ວງ ເກີດເສິກແນ່ ເພິ່ນວ່າ. ແລ້ວແມ່ນໃຜສັ່ງເວົ້າ? ກໍປະທານາທິບໍດີປູຕິນບອກທຳເວົ້າ. ແຕ່ເຮັດຫຍັງເພື່ອໃຫ້ມັນໄດ້ໃຈອັນຊາວໂລກເນາະ? ອາເມລິກາກໍປະກາດລະເມີດສິດທິ ລະເມີດເບິດ ບໍ່ສົນ. ແຕ່ວ່າເວລາຊິໄປ ຣັດເຊຍກໍຊ້ອນແຜນໄວ້ແລ້ວເນາະ. ໜຶ່ງ ຮູ້ແລ້ວວ່າພວກທີ່ເຂົ້າມາພາປະທ້ວງແມ່ນໃຜ? ອິດສະຣາແອນ ຊຶ່ງເປັນທະຫານ ມີອາວຸດຕິດໂຕ. ດຽວນີ້ຖືກອີຣານນີ້ຂ້າຕາຍໄປ ກອງທັບອີຣານນີ້ກັບຕຳຫຼວດອີຣານຂ້າຕາຍບໍ່ຫຼຸດ 40,000 ແລ້ວ ແຕ່ບໍ່ມີໃຜເປັນຂ່າວ. ເພາະຫຼັກຖານມີເບິດ ມີແຕ່ວິດີໂອດຽວທີ່ວ່າເຫັນຫັ້ນນະ ກໍຍັງ 150 ຄົນແຫຼະ ຕິດອາວຸດ ເຫັນບໍ່? ສະນັ້ນ ອັນນີ້ຄືການປາບພວກກໍ່ການຮ້າຍສາກົນຂອງລັດຖະບານອີຣານນີ້. ສະນັ້ນ ອາເມລິກາຈະໄປຊ່ວຍໃຜ? ຊ່ວຍກໍ່ການຮ້າຍສາກົນ. ເພິ່ນປະກາດວ່າຕາຍປະມານ 2,000 3,000 ທີ່ຈິງມັນ 40,000 ແລ້ວດຽວນີ້ນະເນາະ ມັນບໍ່ແມ່ນ 2,000 3,000 ແລ້ວ 40,000 ກວ່າແລ້ວ. ຕິດອາວຸດຕິດຫຍັງ ແນ່ນອນຕ້ອງມີປະຊາຊົນນຳ ເພາະປະຊາຊົນບໍ່ເຂົ້າໃຈເລື່ອງ ເຂົາເອົາເງິນໃຫ້ກໍໄປເນາະ. ຄືເວົ້າຫັ້ນແຫຼະ ຄັນທຽບໃສ່ເງິນກີບມັນກໍປະມານ 200,000 ກີບ ຈ້າງໃຫ້ໄປຍ່າງກໍໄປ ແມ່ນບໍ່? ບັດຖືກເຂົາຍິງພວກກໍ່ການຮ້າຍມາ ກໍຖືກຕົວເອງນຳ ຈັກຕາຍຈັກເຈັບຈັກຫຍັງແຫຼະ. ມາອອກຂ່າວ ອອກຂ່າວ ມາຟັງຂ່າວ ເພາະວ່າ ອ້າວ ເຂົາປາບກໍ່ການຮ້າຍ ຕົວເອງຊິເປັນກໍ່ການຮ້າຍເດ້ບາດນີ້. ໂອ້ຍ ກໍໄດ້ເງິນແລ້ວກໍໄປນຳເຂົາເທົ່ານັ້ນແຫຼະ ບໍ່ມີຈຸດປະສົງຫຍັງນີ້. ສະນັ້ນ ອາເມລິກາກໍເຄື່ອນເຮືອແຫຼະ ຈັກເຄື່ອນບໍ່ເຄື່ອນກໍບໍ່ຮູ້ ເພາະວ່າທຳສັ່ງແລ້ວ. ຈັກໜ້ອຍເພິ່ນວ່າ ໄດ້ຂ່າວວ່າລາຍງານຈາກທາງເຮືອທີ່ໄປຫັ້ນ ມີອັນ ຍບຂ 200 ລຳບິນເຂົ້າມາຫາພວກເຮົາ. ຂໍໃຫ້ທຳນຽບຫ້າແຈນີ້ສັ່ງດ່ວນແດ່ວ່າຊັ້ນ. ທຳນຽບຫ້າແຈກໍຫາທຳປັບ ສັ່ງຢຸດປະຕິບັດການ ຖອນ ກໍຖອນໝົດ. ຂ້າພະເຈົ້າເຄີຍເວົ້າແລ້ວ ອາເມລິກາບໍ່ກ້າໄປແຕະຕ້ອງດອກ. ເຮືອລຳໜຶ່ງຫັ້ນນະ ມີຄົນເທົ່າໃດ? ທະຫານຫັ້ນບໍ່ເກີນ 20,000. ມຶງຊິເອົາ 20,000 ນັ້ນໄປຕາຍ ແລ້ວປະກາດໄຊຊະນະ ມັນບໍ່ໄດ້. ເອົ້າ ອັນນີ້ທຳເອງຍັງອອກມາເວົ້າ ກຳລັງຂອງພວກເຮົາບໍ່ພຽງພໍທີ່ຈະໄປປົດປ່ອຍອີຣານ ໃຫ້ໂຮມເອົາໝົດຂົງເຂດອັນຕາເວັນອອກກາງກໍຍັງບໍ່ພໍ. ທຳອອກປາກເດ້ສຸດທ້າຍ ເຫັນບໍ່? ອັນນີ້ເບິ່ງນຳກັນດີໆເນາະ. ສະນັ້ນ ການຊິໄປເຮັດສົງຄາມກັບປະເທດໃດປະເທດໜຶ່ງ ແນ່ນອນມັນກໍສ້າງຄວາມວຸ່ນວາຍຫັ້ນແຫຼະ. ແຕ່ໃນເມື່ອມັນສ້າງຄວາມວຸ່ນວາຍບໍ່ສຳເລັດ ເພາະວ່າຖືກປາບປາມ ຊ້ຳບໍ່ພໍຖືກຂໍ້ກ່າວຫາກໍ່ການຮ້າຍສາກົນ ເພາະເຈົ້າມີອາວຸດເດ້. ຄັນເຈົ້າປະທ້ວງລ້າໆ ບໍ່ເປັນຫຍັງ ອອກມາໂລດ ເຫັນບໍ່? ແຕ່ວ່າອັນນີ້ເຈົ້າມີອາວຸດບາດນີ້ ອາວຸດສົງຄາມ ບໍ່ແມ່ນອາວຸດລ່າເນື້ອ. ຄົບ ບາດນີ້ອາວຸດຈັກໝາກແຕກ ລະເບີດຫຍັງຕ່າງໆ ເຂົາເຫັນໝົດ. ຖືວ່າເຈົ້າປະກາດສົງຄາມ ບໍ່ແມ່ນເຈົ້າມາຕໍ່ຕ້ານນະໂຍບາຍຂອງລັດຖະບານ. ສຸດທ້າຍມາຜູ້ນຳຂອງອີຣານນີ້ອອກມາປະກາດປຶບ ດຽວນີ້ກໍ່ການຮ້າຍສາກົນບຸກເຮົາ ເຮັດແນວໃດ? ປະຊາຊົນອີຣານອອກມາເບິດ. ນີ້ ຕອນນີ້ແຫຼະ ທຳມັນເຫັນແລ້ວເນາະ ປະທານາທິບໍດີປູຕິນບອກວ່າ ມຶງເບິ່ງ ປະຊາຊົນເຂົາອອກມານີ້ ສ່ວນຂ່າວຂອງມຶງຫັ້ນຢ່າມັນ ດຽວນີ້ປະຊາຊົນອອກມາແລ້ວ ຖືວ່າເຂົາບໍ່ສະໜັບສະໜູນຫົວມຶງແລ້ວ ສະນັ້ນມຶງກໍໃຫ້ຖອຍ ຖອຍ ເຫັນບໍ່? ສ່ວນຣັດເຊຍກໍຢູ່ຫັ້ນເຕັມຢູ່ແລ້ວ ແຕ່ບໍ່ເຮັດຫຍັງດອກ ເພາະວ່າຮູ້ໝົດແລ້ວ ສິ່ງທີ່ເຂົາຈະເຮັດ ບໍ່ຕ້ອງເດືອດຮ້ອນ. ອາເມລິກາມີຫຍັງ? ເຮືອບິນຍຸດທະສາດ B-52 ໂອ້ຍ ມັນໄປໄວກວ່າໃຄແດ່ເນາະ ບິນຄືແມງເມົານີ້ ໃຜຢ້ານມັນ? ຢູ່ລາວນີ້ຕົກຍ້ອນເຊກາເຊນີ້ຫຼາຍລຳແລ້ວ ບໍ່ທັນໄດ້ເວົ້າເລື່ອງຕໍ່ຕ້ານອາກາດສະຍານຫຍັງຕ່າງໆ ມັນບໍ່ຕ້ອງເວົ້າຮອດ ເຊກາເຊນີ້ເຂົາຍິງຕົກມາຫຼາຍລຳແລ້ວເນາະ ເປັນອັນນັ້ນເດ້. ສ່ວນຍົນຮົບ ຟັນຕອກ ຟັນຕົ້ມ ຟັນຫຍັງກະຢ່າມັນ ເຮົາຟັນເອົາລົງມາໝົດເລີຍ ຈົນມີສະເລີຍເສິກຢູ່ລາວນີ້ນະ ນັກບິນນະ ຫຼາຍກວ່າ 1,200 ຄົນ ເຫັນບໍ່? ສະນັ້ນແຫຼະ ອັນນີ້ຖືວ່າເຂົາປະລາໄຊຢູ່ໃນບ້ານເຮົາ ໃນເມື່ອມັນຕົກຫຼາຍປານນັ້ນກະໂຢ ຫາຕົວນັກບິນບໍ່ໄດ້ເນາະ ເຮັດແນວໃດລະບາດນີ້? ຄັນເຮົາເອົາພວກນີ້ນີ້ໄວ້ນີ້ ໄດ້ເງິນຫຼາຍທີ່ສຸດເລີຍ ເອີ້ນເອົາເລີຍ ບັກໜຶ່ງ 200 ລ້ານ ບໍ່ໃຫ້ເອົາມາປະນາມ ມັນກໍໄດ້ແຫຼະເນາະ ເຫຼືອແຕ່ກະດູກກະຢ່ານະ ມື້ນີ້ເອົາດີໂປໃຫ້ມັນ ເອົາມາ 100 ລ້ານ ເອົາດີຊີໃຫ້ມັນ ເອົາມາ 100 ລ້ານ ມັນມັກແນວໃດໃນອາເມລິກາເນາະ ສົ່ງເທື່ອລະອັນໃຫ້ມັນ ຄົນຜູ້ດຽວກະຢ່າມັນ ສົ່ງໄປເທື່ອລະອັນ ເທື່ອລະອັນ ເອົາເງິນ ຄັນມັນບໍ່ໄດ້ໝົດ ມັນກໍບໍ່ຍອມຢູ່ຫັ້ນແຫຼະເນາະ ຄອບຄົວມັນກໍບໍ່ຍອມຢູ່ຫັ້ນແຫຼະ. ສະນັ້ນແຫຼະ ດຽວນີ້ທຳເຂົ້າໄປບໍ່ແມ່ນຫຍັງເດ້ ມ້າງອາເມລິການີ້ ມ້າງຄວາມຄິດຂອງຄົນອາເມລິການີ້ ເພາະມັນຄິດທຳລາຍແຕ່ໝູ່ ເອົາຊະນະແຕ່ໝູ່ ຄວາມຄິດນີ້ໃຫ້ມັນໝົດໄປຢູ່ໃນອາເມລິກາ ບໍ່ໃຫ້ມັນມີ. ອັນນັ້ນເປັນຫຍັງຈຶ່ງວ່າປະຕິບັດການພິເສດ? ຄັນບໍ່ຊັ້ນເຮັດບໍ່ໄດ້ດອກເນາະ ຣັດເຊຍຊິເຮັດຜູ້ດຽວກໍເຮັດບໍ່ໄດ້ ຕ້ອງມີຜູ້ວາງແຜນ ມີຜູ້ຮ່ວມ ຜູ້ຮ່ວມຕົວການໃຫຍ່ກໍຄືອາເມລິກາດຽວນີ້ນະ ເພາະມັນເຫັນຄວາມປະລາໄຊແລ້ວເດ້. ຄັນສູ້ກັບຣັດເຊຍນີ້ບໍ່ໄດ້ 1000% ກໍແມ່ນບໍ່ໄດ້ ອາເມລິກາຮູ້ແລ້ວ. ແຕ່ດຽວນີ້ອາເມລິກາກໍເຮັດຫຍັງ ຂ້າລູກນ້ອງມັນເອງບາດນີ້ ຖິ້ມນາໂຕ້ ຖິ້ມອັນນັ້ນ ຖິ້ມໝົດ ຊ້ຳບໍ່ພໍຊິຍຶດເອົາຂອງນາໂຕ້ເປັນຂອງມັນເລີຍບາດນີ້. ຣັດເຊຍກໍວ່າ ຄັນມຶງເຮັດໄດ້ ມຶງເຮັດເລີຍ ລູກນ້ອງມຶງເອງ ກູບໍ່ກ່ຽວ ແຕ່ວ່າຄັນມຶງບໍ່ແພ້ເຂົາ ແລ້ວມຶງບອກກູ ກູຈະເຮັດໃຫ້. ນີ້ ຫ້ວຍ ທຳກໍບໍ່ໄດ້ສົນໃຈແລ້ວເນາະ ເຮັດ ກູຢາກເອົາອັນນີ້ ເອົາ ກູຢາກເອົາອັນນັ້ນ ເອົາ. ຖາມຣັດເຊຍເຫັນດີບໍ່? ເຮັດເລີຍ ເພາະລະບຽບມຶງກໍບໍ່ເຮັດນຳແລ້ວເດ້ ມຶງຍັງຖອນຈາກຫັ້ນ ຖອນຈາກນີ້ ຖອນອັນນັ້ນ ຖອນອັນນີ້ ຖອນອອກໝົດ. ຄັນໃນເມື່ອຖອນອອກໝົດແລ້ວ ໄປສົນໃຈຫຍັງລະບຽບໂລກເກົ່າ? ອັນນີ້ ຄັນມຶງຢາກຮັກສາເງິນໂດລາມຶງໄວ້ ມຶງກໍຕ້ອງຟັງຄວາມກູ. ຄັນບໍ່ຟັງຄວາມກູ ມຶງກໍບໍ່ເອົາໄວ້ຢູ່ໃນອາເມລິກາ ໃຊ້ຢູ່ຫັ້ນ. ມຶງຢູ່ໄດ້ກໍຢູ່ ຢູ່ບໍ່ໄດ້ກໍເລື່ອງຂອງມຶງ. ທຳຮູ້ດີອັນນີ້ ຖ້າບໍ່ມີຣັດເຊຍນີ້ ທຳຈ້າງກໍບໍ່ຊະນະ ຈ້າງກໍບໍ່ຊະນະ. ເພາະວ່າທຳນີ້ນະ ອາໄສຣັດເຊຍໃນການລົງສະໝັກ. ເຫັນບໍ່ ຣັດເຊຍບໍ່ໄດ້ຮ່ວມມືຊຸດທີສອງ ບໍ່ໄດ້. ທຳຮູ້ດີອັນນີ້ເນາະ ບໍ່ໄດ້. ແຕ່ວ່າການມາຫຼິ້ນບົດບາດເພື່ອໃຫ້ມັນຄືນີ້ ແມ່ນເຂົາປຶກສາກັນແລ້ວ. ມືຂວາຂອງປູຕິນຄືທຳ, ມືຊ້າຍຂອງປູຕິນຄືເຊເລັນສກີ. ຈົບບໍ່? ຈົບ. ເພາະວ່າເຊເລັນສກີແມ່ນເອົາໄປສືບເອົາຄວາມລັບ, ບ່ອນໃດມີຄວາມລັບສຸດໆ ເຊເລັນສກີຍັດເຂົ້າ. ມັນເຫັນໝົດ. ທຳໄດ້ເຮັດຫຍັງ? ມຶງຟັງຄວາມກູ ມຶງເຮັດໄປໂລດ, ເຮັດອັນໃດກໍເຮັດ ເຮັດໄປໂລດ. ປະທານາທິບໍດີປູຕິນຍິ້ມຢູ່ພຸ້ນ ຫວ່າງກຳແລງພຸ້ນ ບໍ່ໄດ້ສົນ. ທຸກຢ່າງໃນໂລກນີ້ປ່ຽນແປງໄປກໍແມ່ນຕາມການບັນຊາ. ໂອເຄ ມຶງເຮັດໂຕນັ້ນໄດ້ເລື່ອງແລ້ວ ຍ້າຍ ບາດນີ້ໄປບ່ອນໃໝ່. ທຳມັນກໍຍ້າຍໄປເລື້ອຍໆ. ເນາະ. ບຶດກໍວ່າອີຣານ ບຶດກໍອັນນັ້ນ ແຕ່ເກົາຫຼີເໜືອ ມຶງຢ່າໄປຕ້ອງ ມຶງຕ້ອງ ມຶງຖືກຕີນກູ ເຫັນບໍ່? ບໍ່ໄປໃກ້ເລີຍ ແມ້ແຕ່ຊື່ກໍຍັງບໍ່ເວົ້າຮອດ. ເພາະຫຍັງ? ເກົາຫຼີເໜືອ ຖືວ່າບໍ່ກ້າໄປໃກ້ເລີຍເນາະ. ມື້ໃດມຶງໃກ້ເກົາຫຼີເໜືອ ມຶງໄປແຕະຕ້ອງເກົາຫຼີເໜືອ ມຶງຖືກຕີນກູ ແລ້ວມຶງກໍບໍ່ມີອຳນາດຢູ່ໃນປະທານາທິບໍດີອີກ. ທຳກໍບໍ່ສົນໃຈ ເຫັນບໍ່? ຊ້ຳບໍ່ພໍ ທຳຊິຂ້າຍີ່ປຸ່ນ ຂ້າເກົາຫຼີໃຕ້ນີ້ອີກຈັກໜ່ອຍ ໃຫ້ເຊື່ອຟັງ. ອັນນັ້ນເດ້ ທຸກຢ່າງທີ່ມັນເຮັດ ແມ່ນເພື່ອທຳລາຍ ຂ້າຄູ່ເກົ່າຫັ້ນແຫຼະເນາະ. ບໍ່ວ່າຢູ່ໃນອາຊີ ບໍ່ວ່າໃນເອີຣົບ ທຳລາຍໝົດ ໃຫ້ຍັງເຫຼືອແຕ່ຣັດເຊຍ ຈີນ ອາເມລິກາ ພໍ ເຫັນບໍ່? ແຕ່ວ່າອາເມລິກາມັນຊິຢູ່ໄດ້ຮອດມື້ໃດບາດນີ້ ຄັນມັນຫາກຜິດກັນເອງອີກ? ແຕ່ລະລັດ ແຕ່ລະລັດນັ້ນ ຈັກໜ່ອຍແຍ່ງອຳນາດກັນ ຖ້າເບິ່ງ ຕີກັນເອງນະ. ໃຜກໍມີອາວຸດໝົດເລີຍເດ້ ບໍ່ໄດ້ຢ້ານ. ພວກກອງທະຫານກາງກໍແມ່ນພໍທະຫານກາງ ທະຫານທ້ອງຖິ່ນກໍທະຫານທ້ອງຖິ່ນ ໃສ່ກັນເອງບາດນີ້ ຕີກັນເອງ. ບາດນັ້ນເຫັບໝາມັນຊິໄດ້ມາກາບຕີນຢູ່ເລີຍ ຂໍຄືນບ້ານແດ່ວ່າຊັ້ນ. ໃຫ້ມຶງຄືນຫຼາຍເລີຍຕິເນາະ. ຊິຈົດລາຍຊື່ສົ່ງໄປອຸກຣາຍນາພຸ້ນ ໃຫ້ບັກເຊເລັນສກີຮັບເຂົ້າກອງທະຫານໄປຕີ ໄປເປັນປຸຍໃສ່ຕົ້ນໄມ້ຢູ່ອຸກຣາຍນາພຸ້ນເນາະ. ເອົາແນວນັ້ນ ນີ້ແຫຼະປະຕິບັດການພິເສດທີ່ເຂົາວ່າ ມັນພິເສດບ່ອນໃດ? ພິເສດບ່ອນວ່າທຳລາຍເບິດທຸກລະບົບ. ການເມືອງມັນກໍຊິໄປແບບໃໝ່ແລ້ວບາດນີ້. ມຶງບໍ່ຮ່ວມມືກູ ມຶງກໍຕາຍ, ມຶງຮ່ວມມືກູ ມຶງຢູ່. ເສດຖະກິດເດ ມຶງບໍ່ຮ່ວມມືກູ ມຶງກໍຕາຍອີກ, ມຶງຮ່ວມມືກູ ມຶງກໍຢູ່. ທະຫານແຮງບໍ່ເວົ້າ, ມຶງຮ່ວມມືນຳກູ ມຶງເຂັ້ມແຂງ, ມຶງບໍ່ຮ່ວມມືກູ ມຶງອ່ອນແອ, ຕາຍ. ອັນນີ້ແມ່ນລະບົບທີ່ເຂົາວາງໄວ້ແລ້ວ, ລະບົບທີ່ເຂົາວາງໄວ້ແລ້ວ. ເຈົ້າຢາກເຂົ້າໄປໄດ້ ເຈົ້າກໍຕ້ອງໄດ້ມີແຜນ. ຖ້າເຈົ້າບໍ່ມີແຜນ ເຈົ້າກໍເຂົ້າບໍ່ໄດ້, ເຂົ້າບໍ່ໄດ້ກໍເຮັດໃດ? ເຂົາກໍສົ່ງສັດຕູທຳລາຍຫົວເຈົ້າເນາະ. ຖ້າມັນໂງ່ມັນຈ້າປານໃດ ມັນເຮັດແຜນບໍ່ໄດ້ ແລ້ວກໍຖືວ່າທຳລາຍມັນຖິ້ມ ພວກນັ້ນບໍ່ຕ້ອງເອົາໄວ້. ເປັນອັນນັ້ນເດ້. ເພາະມະນຸດເຮົານີ້ມັນເກີດມາມັນເພື່ອແນວນັ້ນ. ຄັນບໍ່ສະຫຼາດ ບໍ່ເກັ່ງ ບໍ່ຫຍັງ ກໍຖືກເຂົາເອົາເນາະ. ເຫັນບໍ່? ຫຼາຍໆປະເທດໃນອາຟຣິກາ ເປັນຫຍັງເຂົາຈຶ່ງໄປຍຶດເອົາບໍ່ ຍຶດເອົາອັນນັ້ນອັນນີ້? ກໍຍ້ອນມັນບໍ່ສະຫຼາດ ບໍ່ຮ່ວມສາມັກຄີກັນ, ກິນໃຜກິນມັນ, ແດກໃຜແດກມັນ, ສຸດທ້າຍກໍຖືກເຂົາໄປເອົາເບິດຊັບພະຍາກອນທຳມະຊາດ. ແລ້ວປະເທດຊາດຈະເລີນບໍ່? ບໍ່ຈະເລີນ. ພວກຈະເລີນໃຜ? ພຸ້ນ ຝຣັ່ງ ອັງກິດ ອາເມລິກາພຸ້ນ ພາກັນໄປເອົາຊັບພະຍາກອນທຳມະຊາດ. ຫາກະເຊັນສັນຍາຫວ່າງໜຶ່ງນີ້ນະ, ເຂົາຈົນຢາກຍົກເລີກສັນຍາຍ້ອນຫຍັງ? ອາເມລິກາໄປເຊັນໃຫ້ເຂົາແຕ່ 15 ເປີເຊັນ, ເຫຼືອນັ້ນອາເມລິກາເອົາ. ອ້າວ ເຂົາວ່າຊັບພະຍາກອນຂ້ອຍ. ເອົາ ກໍສ່ຳນັ້ນແຫຼະ. ຫຼືວ່າມຶງຈະໃຫ້ກູຕີ ເອົາຫົວມຶງຫັ້ນອອກ, ຂ້າລ້າງຕະກຸນມຶງຫັ້ນ, ແລ້ວກູກໍຍຶດແຜ່ນດິນມຶງໄວ້. ບໍ່ໄດ້ ເພິ່ນວ່າ ບໍ່ໄດ້ເຮັດແນ່, ມຶງຕ້ອງຕົກລົງ 15 ເປີເຊັນ, ມຶງກໍຕ້ອງເອົາ 15 ເປີເຊັນພໍ, ເຫຼືອນັ້ນກູເອົາ. ນີ້ ເຫັນບໍ່ ເຂົາບີບບັງຄັບ. ຍ້ອນນາຍມັນຫັ້ນພາກັນແດກ ພາກັນກິນ ພາກັນສໍ້ໂກງ, ເລີຍບໍ່ຄິດເຫັນປະເທດຊາດປະຊາຊົນ. ບາດນີ້ຊິໄປຮຽກຮ້ອງປະຊາຊົນມາວ່າ ໂອ້ ດຽວນີ້ປະເທດເຮົານີ້ຖືກອາເມລິກາບີບ ບີຊີຂັດ ອີ່ຫຍັງຕ່າງໆ, ມັນແທງກົ້ນແທງດາກ ອີ່ຫຍັງກໍວ່າໄປ, ບໍ່ມີໃຜສົນໃຈບາດນີ້, ຢ່າຫົວມຶງ. ນີ້ ເພາະຄວາມຄິດຂອງຄົນນະ ໃນເມື່ອເຂົາບໍ່ມີຜົນປະໂຫຍດ, ເຂົາບໍ່ມີອັນໃດຕອບແທນຂອງເຂົາ, ເຂົາບໍ່ສົນໃຈເນາະ. ເພາະຜ່ານມາມັນຫຼາຍຄົນເຂົາຕໍ່ສູ້ກູ້ຊາດ ຕ້ານບັນດາຈັກກະພັດຫຍັງຕ່າງໆມາ ແລ້ວບໍ່ໄດ້ຫຍັງ. ສຸດທ້າຍລູກຫຼານໄດ້ໄປເປັນກະຫຼີ່, ໄດ້ໄປເປັນອັນຄົນຮັບຈ້າງ. ອັນນີ້ມັນຕີສະໝອງຄົນເດ້ບາດນີ້ ເຫັນບໍ່? ໂຄສະນາຫາໃຜເຂົ້າຊ່ວຍກໍບໍ່ໄດ້. ຄືກາຊັກສະຖານແຫຼະ ເວົ້າອື່ນເວົ້າໄກ. ສຸດທ້າຍມາ ຄັນຣັດເຊຍບໍ່ເຂົ້າຊ່ວຍ ກາຊັກສະຖານໝົດແລ້ວ. ຍ້ອນຫຍັງ? ກໍຍ້ອນເຈົ້ານາຍພາກັນໂກງ ພາກັນກິນ ພາກັນມີທີ່ດິນເປັນພັນເຮັກຕາ 2,000 ເຮັກຕາ ເປັນແສນເຮັກຕາກໍຍັງມີ. ເພາະອອກກົດໝາຍບໍ່ມີກຳນົດເລື່ອງທີ່ດິນ. ຜູ້ນີ້ກໍເອົາໄປຂາຍ ຜູ້ໜ້າກໍເອົາໄປຂາຍ ຜູ້ເນີກໍເອົາໄປຂາຍ ມັນໄດ້ໃບຕາດິນແລ້ວເດ້ ຂາຍເບິດ. ຄວາມເປັນຈິງຜູ້ໃດມາຊື້? ນາຍທຶນຜູ້ດຽວ. ແຕ່ມັນໃຫ້ເງິນໝໍນັ້ນຊື້ ໃຫ້ເງິນໝໍນີ້ຊື້ ຊື້ອອກຊື່ມັນ ແຕ່ວ່າພວກນັ້ນຢູ່ໃນກຳມືມັນເບິດ. ຊື້ແລ້ວມັນກໍໄລ່ໜີແຫຼະເນາະ ມັນຊິໃຫ້ຢູ່. ໃນເມື່ອມັນຊື້ໄດ້ເປັນເວິງກວ້າງເປັນແຂວງແລ້ວ ມັນກໍປະກາດແລ້ວ ເຂດພິເສດ. ເຈົ້າບໍ່ໃຫ້ກໍບໍ່ໄດ້ ມັນກຳໝົດແຫຼະ. ຈັກທະຫານ ຈັກຕຳຫຼວດ ຈັກອີ່ຫຍັງ ມັນກຳໝົດແຫຼະ. ຕ້ອງໄດ້ໃຫ້ມັນ ບາດນີ້ບໍ່ໃຫ້ມັນຊິຂ້າລ້າງໂຄດເຈົ້າຫັ້ນ. ເຂົາເອົາກັນແນວນັ້ນເນາະ. ສຸດທ້າຍມາຣັດເຊຍມາປາບ ເລີ່ມປາບ ດຽວນີ້ເລີ່ມປະຊາຊົນຫູແຈ້ງຕາໃສຂຶ້ນ. ໃຜກໍຮູ້ບາດນີ້. ສະນັ້ນໄປຖາມຊາວຣັດເຊຍນີ້ນະ ເກືອບ90%ສະໜັບສະໜູນປະທານາທິບໍດີປູຕິນນີ້. ອີກ5%ນີ້ມັນປະຕິເສດ ເພາະມັນເສຍຜົນປະໂຫຍດເນາະ. ອັນນັ້ນ ແຕ່ວ່າປະຊາຊົນປະກາດຮັບທະຫານວ່າຊັ້ນ ເປັນລ້ານສອງລ້ານມາສະໝັກ. ປີກາຍກໍເອົາ440,000ພໍ ເຫັນບໍ່? ປີນີ້ຊິເອົາເທົ່າໃດອີກ? ແຕ່ວ່າສື່ຂ່າວຂອງເຂົາໄປເວົ້າ ໂອ້ ຣັດເຊຍເກນທະຫານຈັ່ງຊັ້ນຈັ່ງຊີ້ ມັນບໍ່ໄດ້ເກນ. ຮັບໃຊ້ຊາດປະຈຳແຕ່ລະປີມັນມີເບິດ. ອັນນັ້ນ ສະນັ້ນແຫຼະ ດຽວນີ້ນີ້ນະ ພວກຕາເວັນຕົກອອກຂ່າວຫຍັງມາກໍຢ່າ ຄົນຟັງມີໜ້ອຍດຽວ. ດຽວນີ້ມັນສ້າງຄວາມຂັດແຍ່ງຢູ່ໃສ? ຢູ່ລາວເຮົານີ້. ຢາກໃຫ້ຂັດແຍ່ງກັບໄທ ຢາກໃຫ້ຂັດແຍ່ງກັບຂະເໝນ. ມັນອອກຂ່າວມາດຽວນີ້ ເຫັນບໍ່? ຈຸດສູນກາງຂ່າວມັນຢູ່ໃສ? ຢູ່ອັງກິດ ຢູ່ອາເມລິກາ ຢູ່ຮົງກົງ ຢູ່ໃສ ມັນຂຽນໄດ້ໝົດ. ມັນຂຽນພາສາລາວນີ້ມັນແປບໍ່ຖືກ ມັນກໍເລີຍບໍ່ເຮັດ. ດຽວນີ້ເປັນລາວ ມັນເຮັດເປັນພາສາໄທ ຊຶ່ງມັນແປເກືອບຖືກເນາະ. ຂຽນດຽວນີ້ ຂະເໝນເຂົ້າມາດິນລາວ ມາລ່ວງລ້ຳຈັ່ງຊັ້ນຈັ່ງຊີ້ ຂຽນ. ແຕ່ລາວນີ້ບໍ່ຕອບບໍ່ໂຕ້ບໍ່ຫຍັງ ມັນກໍຂຽນລົງໄປ ເຫັນບໍ່? ຜູ້ຟັງຂ່າວມັນກໍ ຫ້ວຍ ແຕ່ລະມື້ລະຂຽນ ຂຽນ ຂຽນ ມີແທ້ບະ ມີແທ້ບະ ວ່າຊັ້ນ ມາຖາມ. ມັນບໍ່ໄດ້ມີຫຍັງ. ເຈົ້າຕ້ອງເບິ່ງທີ່ມາຂອງຂ່າວຫັ້ນ. ໂອ້ຍ ຂ່າວໄທຄັກແນ່ ມັນແມ່ນ ມັນຫົວຂໍ້ ມັນບໍ່ແມ່ນໄທເຮັດ ມັນຢູ່ອັງກິດພຸ້ນ. ລາງເທື່ອຂຽນດ່າມັນ ມັນຂຽນຕອບ ແຕ່ບໍ່ເປັນພາສາລາວ ເພາະວ່າພາສາລາວມັນຮົ່ວ ມັນຕອບ ມັນຂຽນບໍ່ຖືກ ມັນຕອບເປັນໄທມາ. ເຈົ້າບໍ່ຕ້ອງບອກກໍໄດ້ ເຈົ້າມັນຢູ່ອັງກິດພຸ້ນ ພາສາໄທເຈົ້າກໍຍັງຂຽນບໍ່ຖືກ. ບັດແລ້ວມັນບລັອກເລີຍ ມັນບໍ່ໃຫ້ເຮົາເຫັນຂອງມັນອີກ. ມັນກໍໂຄສະນາຕໍ່ ຫຼາຍຄົນເອົາມາໃຫ້ເບິ່ງ ໂອ້ ບັກເກົ່າຫັ້ນແຫຼະ ສູນກາງເກົ່າຫັ້ນແຫຼະ ເຫັນບໍ່? ຄັນເຮົາຮູ້ຕົວໜັງສືຫັ້ນນະ ເຮົາຮູ້ວ່າມັນຂຽນບໍ່ຖືກ ເພາະມັນບໍ່ແມ່ນມັນຂຽນເອງ ມັນແປຈາກກູເກີນ. ຄັນແປເປັນພາສາລາວລະແຮ່ງບໍ່ເວົ້າເລີຍ. ສະນັ້ນລະມັນຈຶ່ງບໍ່ມີຂ່າວລາວນີ້ດ່າໄທຫຼາຍ ບໍ່ມີ ມີແຕ່ຂ່າວໄທດ່າລາວ ເຫັນບໍ່? ຂອງເຂົາສ້າງເອົາເພື່ອໃຫ້ເຮົານີ້ຜິດກັນ. ສະນັ້ນເຮົາຕ້ອງເບິ່ງດີໆຂ່າວເນາະ ມັນບໍ່ແມ່ນວ່າຊິແມ່ນຂ່າວຈິງໝົດ. ບັດນີ້ມາເບິ່ງປະຕິບັດການເນາະ ນັບແຕ່ມື້ວັນທີ 10 ຫາວັນທີ 16 ເດືອນ 1 2026 ນີ້ ຢູ່ເຂດພາກເໜືອເນາະ ກອງກຳລັງພາກເໜືອຂ້າຕາຍໄປທັງໝົດ 1,345 ບັກ, ກອງກຳລັງພາກຕາເວັນຕົກຂ້າຕາຍໄປ 1,340 ບັກ, ກອງທະຫານພາກໃຕ້ຂ້າຕາຍໄປ 1,140 ບັກ, ກອງທະຫານພາກກາງຂ້າຕາຍໄປ 2,835 ບັກ, ກອງທະຫານພາກຕາເວັນອອກຂ້າຕາຍໄປ 1,665 ບັກ ແລະ ກອງທະຫານຢຽບຂ້າຕາຍໄປ 370 ບັກ, ລວມ 8,695 ບັກເນາະ ຖືວ່າໃນເຈັດມື້ຜ່ານມາ. ບັດນີ້ມື້ວັນທີ 17 ເດືອນ 1 2026 ນີ້ ຂ້າຕາຍໄປທັງໝົດ 1,305 ບັກເນາະ. ອັນນີ້ເວົ້າເລື່ອງພົນລະເມືອງເນາະ ພົນລະເມືອງຂອງທະຫານຂອງຝ່າຍອຸກຣາ ອາເມລິກາ ນາໂຕ. ບັດນີ້ມາເບິ່ງທາງດ້ານເຕັກນອກເຕັກນິກ ຍິງຍົນຮົບໄປທັງໝົດ 670 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 109,558 ລຳ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 645 ຊຸດ, ທຳລາຍລົດຖັງຍານກໍ່ສູ້ຮົບຕ່າງໆ 27,170 ຊຸດ, ແລ້ວກໍທຳລາຍລົດຍິງຈະຫຼວດຫຼາຍລຳກ້ອງ 1,642 ຄັນ, ທຳລາຍປືນໃຫຍ່ ປືນຄົງໜ້າດິນໄປທັງໝົດ 32,634 ຊຸດ, ແລ້ວກໍທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 52,076 ຊຸດເນາະ ກໍຖືວ່າເປັນອັນນັ້ນ. ເອົ້າ ມື້ໜ້າມີຫຍັງແລ້ວຈະມາເວົ້າສູ່ຟັງໃໝ່ເນາະ. ທິດນີ້ຂໍໃຫ້ທຸກທ່ານສະບາຍດີ.